ຂ່າວຄູບາຈ້າງໝໍລຳມາສະແດງ ແຕ່ວ່າບໍ່ຍອມຈ່າຍເງິນ ແຖມຫຼົບໜີໄປແລ້ວ ໄດ້ກາຍເປັນຂ່າວທີ່ສັງຄົມກຳລັງວິພາກວິຈານ ແລະ ຕອນນີ້ສັງຄົມຕ້ອງໄດ້ແຫ່ກັນຊ່ວຍເຫຼືອຄະນະໝໍລຳດັ່ງກ່າວ. Time to share. ສະຫວັດດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນທາງແຂວງສະຫວັນນະເຂດ, ກໍຄືຄູບາໄປຈ້າງໝໍລຳໃຫ້ມາສະແດງຟຣີ ແລະ ກະບໍ່ຍອມຈ່າຍຄ່າຈ້າງໝໍລຳ ແຖມຍັງເອົາຕົວຫຼົບໜີໄປແລ້ວ, ເຊິ່ງກາຍເປັນຂ່າວທີ່ສັງຄົມກຳລັງວິພາກວິຈານ ແລະ ກະຕອນນີ້ສັງຄົມກໍຕ້ອງໄດ້ແຫ່ກັນຊ່ວຍເຫຼືອຄະນະໝໍລຳດັ່ງກ່າວ ໃນການຊ່ວຍເລື່ອງຂອງຄ່ານ້ຳມົກນ້ຳມັນເນາະ, ເພາະວ່າໄປສະແດງກໍຄືໄປສະແດງຟຣີ. ຄະນະໝໍລຳທີ່ຖືກຫຼອກໃຫ້ມາທຳການສະແດງຟຣີທີ່ກຳລັງເປັນຂ່າວ ແມ່ນຄຳແກ້ວດວງໃຈປະກາຍຟ້າ, ເປັນຄະນະໝໍລຳທີ່ຢູ່ທາງເຂດພາກໃຕ້ຂອງ ສປປ ລາວ ນັ້ນເອງ. ລາຍລະອຽດຂອງເຫດການເນາະ ກໍຄືສະຖານທີ່ເກີດເຫດແມ່ນບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ສຳລັບພຶດຕິກຳກໍຄືມີບຸກຄົນທີ່ແຕ່ງກາຍເປັນພະສົງໄດ້ຕິດຕໍ່ວ່າຈ້າງໝໍລຳຄະນະຄຳແກ້ວດວງໃຈປະກາຍຟ້າ ເຊິ່ງເຮັດສັນຍາກັນໃນວັນທີ 12 ພຶດສະພາ 2026 ທີ່ຜ່ານມາ ເພື່ອໃຫ້ມາລຳໃນງານບຸນພະທາດທີ່ບ້ານນາບໍ່ໃນວັນທີ 15 ພຶດສະພາ 2026. ສ່ວນມູນຄ່າຕາມສັນຍາຕົກລົງກັນເລື່ອງຂອງການຄ່າຈ້າງໝໍລຳແມ່ນ 45 ລ້ານກີບ, ມີການວາງມັດຈຳໄວ້ກ່ອນພຽງແຕ່ 2 ລ້ານກີບເທົ່ານັ້ນ ແລະ ຍັງຄ້າງຄ່າຈ້າງອີກກໍຄື 43 ລ້ານກີບ. ພໍຮອດມື້ນັດສັນຍາກັນແລ້ວ, ຕັ້ງເວທີພ້ອມລຳແລ້ວ, ຜູ້ຊົມກໍມາແລ້ວ, ປາກົດວ່າບໍ່ສາມາດຕິດຕໍ່ກັບຄູບາຜູ້ວ່າຈ້າງໄດ້. ຜ່ານການສອບຖາມຄົນທີ່ວ່າຢູ່ໃກ້ຊິດບອກວ່າ ຄູບາທີ່ວ່າຈ້າງໝໍລຳໄດ້ຫາຍໂຕອອກຈາກວັດໄປແລ້ວ ແລະ ບໍ່ມີຊ່ອງທາງທີ່ຈະຕິດຕໍ່ໄດ້. ເຊິ່ງໃນເວລານັ້ນທາງຄະນະໝໍລຳຈຳເປັນຕ້ອງໄດ້ທຳການສະແດງຕໍ່ໄປ, ພ້ອມໄດ້ປະກາດຜ່ານໜ້າເວທີດ້ວຍວ່າ ຜູ້ວ່າຈ້າງກຳລັງເທງານ ແລະ ຄະນະໝໍລຳມີຄວາມເສຍຫາຍ, ແມ້ແຕ່ຄ່ານ້ຳມັນລົດທີ່ຈະເດີນທາງກັບບ້ານກໍອາດຈະຍັງມີບໍ່ພຽງພໍ. ເຊິ່ງໄດ້ຮັບຄວາມເຫັນອົກເຫັນໃຈຈາກຜູ້ຊົມໜ້າຮ້ານຈຳນວນຫຼາຍ ແລະ ທັງຜູ້ຊົມອອນລາຍ ຜ່ານຊ່ອງທາງໄລຟ໌ສົດນຳດ້ວຍ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບບາງຊ່ວງບາງຕອນໃນໜ້າເວທີເນາະ, ດຽວໄປເບິ່ງນຳກັນ. ສະບາຍດີເບິດສູ່ໝ່ອງສູ່ບ່ອນທຸກຄົນ. ມື້ນີ້ເຮົາມາເບິ່ງໝໍລຳເລື່ອງຢູ່ທີ່ບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ແຕ່ວ່າເຫດການມື້ນີ້ມັນເກີດເຫດການບໍ່ຄາດຄິດ. ຍາຄູ ມີຄູບາອົງໜຶ່ງຕົວະຈ້າງໝໍລຳມາຊື່ໆ ແຕ່ບໍ່ຈ່າຍເງິນ ແລະ ໜີງານໄປລຽບຮ້ອຍຕອນນີ້. ຄູບາເອີຍ ຖ້າເຫັນໄລຟ໌ສົດໂຕນີ້ກະມາຈ່າຍຄ່າໝໍລຳແດ່ເດີ. ຕອນນີ້ໝໍລຳເຂົາເຈົ້າບໍ່ໄດ້ເງິນຄ່າລົດເມືອຊ້ຳ. ຕອນນີ້ກໍຕ້ອງມາແຜ່ປະຈຸກປັດໄຈຢູ່ໜ້າເວທີກັບປະຊາຊົນທີ່ມາເບິ່ງໝໍລຳ. ຈ້າງເພິ່ນກໍຈ້າງເອງ ເວທີເພິ່ນກໍຈອງເອງເນາະ 11 ລ້ານ ບໍ່ມີບັນຫາ. ປາກົດສຸດທ້າຍມາກໍແນວນີ້ແຫຼະ ເຂົາຕັດຄໍຖິ້ມເນາະ. ແມ່ນ. ເອົາ ຄູບາບໍ່ມີສິນບໍ່ມີທຳ ໃສ່ແຕ່ຜ້າເຫຼືອງຊື່ໆ ເນາະ. ມາເຮັດໃຫ້ປະຊາຊົນລຳບາກ. ຍິ້ມແດ່ແພງເອີຍ ຍິ້ມແດ່. ແລະ ທີ່ຜ່ານໄປກໍເປັນພາບທີ່ເກີດຂຶ້ນຈິງໃນວັນສະແດງເນາະ ກໍຄືວັນທີ 15 ເນາະ ເຊິ່ງວ່ານັດກັນ ແຕ່ວ່າບໍ່ມີການຈ່າຍເງິນເນາະ ເຊິ່ງວ່າໜ້າເຫັນອົກເຫັນໃຈໝໍລຳ ເພາະວ່າການເຄື່ອນຍ້າຍວົງແຕ່ລະຄັ້ງມັນມີຄ່າໃຊ້ຈ່າຍ. ສຳລັບຄົນທີ່ເຮັດວົງດົນຕີໜ້າຈະເຂົ້າໃຈກັນເປັນຢ່າງດີ, ບໍ່ວ່າຈະເປັນຄ່ານ້ຳມັນ, ຄ່າກິນ, ຄ່າຢູ່, ຄ່າພະນັກງານພາຍໃນວົງ ທີ່ມັນຕ້ອງໄດ້ຈ່າຍ. ຖ້າວ່າມີການເດີນທາງ, ຄ່ານ້ຳມັນຕ້ອງຈ່າຍຢູ່ແລ້ວ, ກໍຕ້ອງມີການກິນການຢູ່, ລວມທັງຄ່າພະນັກງານເນາະ. ເຖິງແມ່ນວ່າຈະຈ່າຍລາຍເດືອນ ຫຼືວ່າເປັນງານກໍຕາມ, ແຕ່ວ່າຄັນມັນໄດ້ຕັ້ງວົງ ຫຼືວ່າໄດ້ອອກງານແລ້ວ ມັນກໍຕ້ອງໄດ້ຈ່າຍໃຫ້ເຂົາເຈົ້າເນາະ. ຕອນນີ້ກາຍເປັນຂ່າວທີ່ດັງ ແລະກະກຳລັງມາແຮງຕໍ່ເນື່ອງ ແລະກະເລື່ອງຍັງບໍ່ຈົບງ່າຍ ເພາະວ່າຕອນນີ້ຍັງຕາມໂຕຜູ້ວ່າຈ້າງ ກໍຄືພະສົງອົງດັ່ງກ່າວເນາະ ກໍຄືຍັງຕາມໂຕບໍ່ໄດ້. ຄືຕອນນີ້ພາກສ່ວນທີ່ກ່ຽວຂ້ອງໄດ້ອອກມາໃຫ້ຂໍ້ມູນຕື່ມວ່າ ຄູບາທີ່ວ່າຈ້າງເປັນຄູບາປອມ ອອກຈາກຄຸກໄດ້ປະມານ 3 ຫາ 4 ເດືອນເທົ່ານັ້ນເນາະ ແລ້ວກໍມາເຄື່ອນໄຫວໃນການກະທຳຜິດດັ່ງກ່າວ. ເມື່ອເລື່ອງນີ້ກາຍເປັນຂ່າວດັງໄປທົ່ວປະເທດ ແລະກະນອກປະເທດ ກໍມີຄົນເຫັນອົກເຫັນໃຈຈຳນວນຫຼາຍ ແລະກະໄດ້ຍື່ນມືເຂົ້າມາຊ່ວຍ ໂດຍການຊ່ວຍອອກຄ່ານ້ຳມັນ ແລະກະໂອນເງິນຊ່ວຍເປັນກຳລັງໃຈໃຫ້ກັບຊາວຄະນະໝໍລຳດັ່ງກ່າວ. ເຊິ່ງມາເຖິງປັດຈຸບັນຄາດວ່າໜ້າຈະໄດ້ຄົບຕາມກຳນົດຄ່າໝໍລຳແລ້ວ. ໃນເລື່ອງຮ້າຍກໍຍັງມີເລື່ອງດີ ເພາະວ່າຕອນນີ້ຄະນະໝໍລຳ ກໍຄືຄຳແກ້ວດວງໃຈປະກາຍຟ້າ ໄດ້ກາຍເປັນທີ່ຮູ້ຈັກໃນສັງຄົມເປັນວົງກວ້າງ ໂດຍທີ່ບໍ່ຕ້ອງເສຍຄ່າໂປຣໂມດແຕ່ຢ່າງໃດ ແລະກະທີ່ສຳຄັນໄດ້ເຫັນນ້ຳຈິດນ້ຳໃຈຂອງຄົນທີ່ວ່າເປັນພີ່ນ້ອງຊາວລາວຈາກທົ່ວສາລະທິດ ທີ່ມີແບ່ງນ້ຳໃຈຊ່ວຍເຫຼືອໃນຍາມວິກິດ. ນັບວ່າເປັນເລື່ອງທີ່ດີ ແລະກະໜ້າຈະເປັນຈຸດເລີ່ມຕົ້ນໃໝ່ດ້ວຍຊ້ຳ ທີ່ວ່າວົງໝໍລຳວົງນີ້ຈະມີເຈົ້າພາບໃຈດີ ເຂົ້າມາຈ້າງງານຫຼາຍຂຶ້ນໃນອະນາຄົດ. ທີ່ສຳຄັນກໍຕ້ອງລອບຄອບກວ່າເດີມ, ຄວນເກັບຄ່າມັດຈຳຢ່າງໜ້ອຍ 50% ຂຶ້ນໄປ, ຢ່າງໜ້ອຍໆກໍໄດ້ຄ່ານ້ຳມັນກັບບ້ານໃນກໍລະນີເກີດຂໍ້ຜິດພາດຢ່າງທີ່ເປັນຢູ່. ເພາະຕອນນີ້ມິດສາຊີບມັນມາໃນທຸກຮູບແບບ, ແມ້ແຕ່ໃນຜ້າເຫຼືອງກໍໄວ້ໃຈບໍ່ໄດ້ແລ້ວ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນເນາະ. ດຽວເຮົາຈະເປີດຄລິບເລື່ອງຂອງຜູ້ທີ່ວ່າກ່ຽວຂ້ອງກັບວົງທີ່ໄດ້ຮັບເງິນບໍລິຈາກ ຫຼືວ່າເງິນຊ່ວຍເຫຼືອຈາກແຟນໝໍລຳຕ່າງໆ ທີ່ວ່າເພິ່ນເຂົ້າມາຊ່ວຍເຫຼືອຜູ້ລະເລັກຜູ້ລະນ້ອຍເນາະ. ດຽວໄປເບິ່ງນຳກັນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກຜູ້ທຸກຄົນເດີ ທີ່ເລື່ອງເກີດເມື່ອຄືນນີ້ເນາະ ການຕົ້ມຕົວະໝໍລຳທີ່ຈ້າງໄປແລ້ວກະໂຕນໜີ ບໍ່ມີໃຜຈ່າຍຄ່າໝໍລຳເລີຍ ແຕ່ກະທີມງານເຮົາກະໄດ້ເສບໄດ້ລຳໃຫ້ຈົນແຈ້ງເນາະ ໄດ້ມີເງິນແຜ່ແດ່ ເງິນຫຍັງແດ່ເພິ່ນປ້ອນໃຫ້ ແລ້ວກະຂອບໃຈອີກເທື່ອເດີ ທາງອັນນ່າ ອ້າຍເພິ່ນເນາະ ທາງໂຮງງານນ້ຳດື່ມແສງຄຳ ບ້ານນາຫ້ວຍປັງ ເພິ່ນເປັນສະພານບຸນໃຫ້ ເພິ່ນແຜ່ຄ່ານ້ຳມົກນ້ຳມັນ ຄ່ານັກຮ້ອງໝໍລຳຫັ້ນແຫຼະ ແລ້ວກະທາງຮ້ານຂາຍລົດໃຫຍ່ ທອງເງິນພາລວຍເນາະ ເພິ່ນໄດ້ຈັດການໃຫ້ແຜ່ນຳທີມງານເພິ່ນຫັ້ນແຫຼະ ທັງ FC ເພິ່ນ ເພາະວ່າເພິ່ນຮູ້ຈັກຄົນຫຼາຍ ແຟນຄລັບເພິ່ນ ຜູ້ຕິດຕາມເພິ່ນເປັນເທົ່າໃດລ້ານເທົ່າໃດແສນເນາະ. ແລ້ວກໍຂອບໃຈນ້ອງຊາຍເຈເດີ ບັນດາຫົວຄຳ ແມ່ນບໍ່ ຈຳບໍ່ໄດ້ ບັນດາຫົວຄຳ ຫຼື ບັນດາຫ້ວຍປັງ ເປັນສະພານບຸນໃຫ້ ທີ່ແນະນຳຈຸອ້າຍເພິ່ນໄດ້ຊ່ວຍ ເພິ່ນໄດ້ໂອນເງິນມາຊ່ວຍທາງນັກຮ້ອງໝໍລຳທີ່ລຳເມື່ອຄືນນີ້ຢູ່ບ້ານນາບໍ່ ເມືອງໄຊພູທອງ ເຊິ່ງມີພະອາຈານອົງໜຶ່ງເນາະ ເພິ່ນໄດ້ມາຈ້າງໝໍລຳ ແລ້ວກໍໄປຈັດງານຢູ່ຫັ້ນວ່າຊິມີຜ້າປ່າມາທອດມາຖວາຍ ເພິ່ນໄດ້ເຊີນມາເບິດ ທັງເຈົ້າໝອກເຈົ້າເມືອງ ທັງ ອບສ ແຂວງ ມີຫຍັງຕ່າງໆ ແລ້ວກະທາງການນຳເມືອງ ທາງພວກທະຫານຕຳຫຼວດ ເພິ່ນໄດ້ພະຍາຍາມ ເພິ່ນວ່າມີຜ້າປ່າມາແຕ່ສູນກາງ ວ່າຈະຖ້າຮັບ 4-5 ໂມງພຸ້ນແຫຼະ ຊິມາຮອດ ຕົວະເທົ່ານັ້ນໂມງເທົ່ານີ້ໂມງ ຮອດ 5 ໂມງບໍ່ມາຈັກເທື່ອ ເພິ່ນວ່າດຽວຊິອອກໄປລັດ ອອກໄປນຳກ່ອນ ເພິ່ນວ່າ ໄປໂລດ ບໍ່ມາເລີຍ ບາດນີ້ ພະອາຈານອົງນັ້ນແຫຼະ ບໍ່ມາເລີຍ. ທາງນີ້ກໍເອະໃຈແລ້ວ ບາດນີ້ຕິດຕໍ່ກໍບໍ່ໄດ້ 6-7 ໂມງແລ້ວ ບາດນີ້ ຕ່າງແຕ່ຊາວບ້ານບໍ່ຍໍເຂົ້າ ຄືນນີ້ກໍຫິວເຂົ້າອີກ ຄອນວອຍເຮົາກໍບໍ່ຍໍເຂົ້າໝໍລຳ ແຕ່ເກົ່າ 4-5 ໂມງເພິ່ນຊິຍໍເຂົ້າໝໍລຳເດ້. ເອົາເດີ ແປກເດີ ບາດນີ້ໄດ້ຍິນສຽງທະຫານຕຳຫຼວດໂຊເລກັນວ່າ ມັນບໍ່ແມ່ນແລ້ວວ່າຊັ້ນ ປ່າຮ້າງແລ້ວວ່າຊັ້ນ ກໍໄດ້ມາລວມກັນກັບທາງໝໍຮ້ອງໝໍລຳ FC ປູສາດເຕັມຢູ່ບາດນີ້ ແຖມມີຝົນປ່ອຍໆມາອີກຈັກໜ່ອຍ ຊິວ່າກັນແນວໃດບາດນີ້ ຈຳເປັນໄດ້ລຳໃຫ້ເພິ່ນ ໄດ້ບໍ່ໄດ້ກໍໄດ້ລຳ. ທາງທີມງານໝໍລຳຄຳແກ້ວ ດວງໃຈປະກາຍຟ້າ ກັບເວທີເຄື່ອງສຽງໜຸ່ມໂຊກທະວີເນາະ ບ້ານນາຄຳ ເມືອງໄຊພູທອງ ໄດ້ສົມທົບກັນເມື່ອຄືນນີ້ ກໍໄດ້ລຳຈົນແຈ້ງ ຈົນຈົບງານ ໄດ້ເງິນແຜ່ເງິນຫຍັງ. ແລະທີ່ຜ່ານໄປກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.